ເນາະ ໂດຍສ່ວນຕົວແມ່ນເຄີຍໄດ້ຮ່ວມງານກັບ The Pianist ວຽງຈັນ ຍ້ອນວ່າເປັນແຟນຂອງ The Pianist ວຽງຈັນຄືກັນ ແລະ ປີກາຍນີ້ໄດ້ເປັນທີມງານຊ່ວຍການຈັດການຄອນເສີດ ກໍເລີຍດີໃຈແຮງທີ່ວ່າໄດ້ເປັນສ່ວນໜຶ່ງເນາະ ທີ່ເປັນທີມງານຢູ່ເບື້ອງຫຼັງ ເປັນມົດງານໂຕນ້ອຍໆ ທີ່ເຮັດໃຫ້ຄົນລາວເຮົາໄດ້ເຫັນຄວາມຍິ່ງໃຫຍ່ ຫຼື ຜົນງານຂອງ The Pianist ວຽງຈັນ ທີ່ວ່າເຮົາເຫັນໄດ້ວ່າພາກສ່ວນຕ່າງໆໃຫ້ຄວາມສົນໃຈ ແລະກະໃຫ້ການສະໜັບສະໜູນເນາະ ທັງພາກລັດ ພາກເອກະຊົນ ຫຼື ຫົວໜ່ວຍທຸລະກິດຕ່າງໆ ທີ່ເພິ່ນມາສະໜັບສະໜູນ ຈຶ່ງເຮັດໃຫ້ມັນເກີດເປັນໂປຣເຈັກທີ່ວ່າໃຫຍ່ແບບນີ້ຂຶ້ນມາ ກໍຍ້ອນວ່າເຮົາມີດີ. ກ່ອນອື່ນໝົດເລີຍແມ່ນເຮົາຕ້ອງເຮັດໃນສິ່ງທີ່ເຮົາຮັກ ແລະ ເມື່ອເຮົາຮັກ ແລະ ເຮັດໃນສິ່ງທີ່ເຮົາຮັກແລ້ວມັນຈະເຮັດອອກມາໄດ້ດີ. ເມື່ອເຮົາເຮັດອອກມາໄດ້ດີແລ້ວຫາກມີຄົນສະໜັບສະໜູນ ຄືຄິດດີເຮັດດີຫັ້ນແຫຼະ. ຄື The Pianist ວຽງຈັນ ເຂົາເຈົ້າມາໂຮມໂຕກັນດ້ວຍເຈດຕະນາທີ່ດີ. ເພາະທຳອິດແມ່ນເຂົາເຈົ້າມາໂຮມກັນແມ່ນເພື່ອເຮັດໃຫ້ຄົນທີ່ກັກໂຕຢູ່ບ້ານເນາະ ໃຫ້ມີຄວາມສຸກກັບການເບິ່ງມິວສິກວິດີໂອ ຫຼືວ່າຟັງເພງມ່ວນໆຈາກເຂົາເຈົ້າ. ແຕ່ພໍເຂົາເຈົ້າໄດ້ເຮັດອອກມາແລ້ວ ເຂົາເຈົ້າເປັນຄົນເກັ່ງເດ້ ເວລາມາເຮັດຫຍັງນຳກັນແລ້ວແບບ ເອີ້ນວ່າຈັ່ງໃດ ໝາກຜົນມັນກໍເລີຍແບບວ່າແຮ່ງຕໍ່ຍອດ ຕໍ່ຍອດຂຶ້ນໄປເລື້ອຍໆ. ແລ້ວອີກຢ່າງມັນເປັນສິ່ງທີ່ ຄັນຊິເວົ້າວ່າເປັນສິ່ງໃໝ່ໆກໍວ່າແມ່ນ ຂອງຄົນລາວ ເພາະຢູ່ຕ່າງປະເທດນີ້ຖືວ່າເປັນທຳມະດາເນາະ ແຕ່ສຳລັບຄົນລາວແລ້ວຖືວ່າເປັນເລື່ອງໃໝ່ຫັ້ນນະ ແລ້ວກໍເປັນເລື່ອງທີ່ໜ້າຕື່ນເຕັ້ນແຮງ. ຕ້ອງຂອບໃຈທຸກພາກສ່ວນທີ່ສະໜັບສະໜູນອີ່ຫຼີ. ຖ້າຢູ່ຕອນນີ້ໄປສຳພາດສະຖານທູດອັງກິດເພື່ອຂໍວີຊາ ໄປຮ່ວມງານເທດສະການໜັງຢູ່ທີ່ລອນດອນເນາະ ເປັນໜັງລາວກັບອັງກິດຮ່ວມກັນ ເຊິ່ງປີນີ້ນີ້ເປັນປີສາຍພົວພັນການທູດຂອງລາວອັງກິດຄົບຮອບ 70 ປີ ແລ້ວກໍເລີຍມີການສາຍໜັງຢູ່ທີ່ສະຖານທູດອັງກິດ ແລະກໍມີການສາຍຢູ່ທີ່ລອນດອນພ້ອມ 1 ເດືອນເຕັມເລີຍ. ເລີ່ມວັນທີ 21 ນີ້ເນາະ 21 ມີນາ 2025 ຈະໄປສາຍໜັງຢູ່ອັງກິດ ແຕ່ວ່າກຳລັງຖ້າວີຊາຢູ່ ຄັນຫາກວ່າວີຊາອອກກໍຊິໄດ້ໄປຈັດ ໄປເບິ່ງ ໄປຮ່ວມງານເທດສະການໜັງຢູ່ພຸ້ນເນາະ ແລ້ວກໍຈະໄປຮ່ວມຖາມຕອບ ຫຼືວ່າ Q&A ຢູ່ເທິງເວທີກັບເຈົ້າ. ເປັນໜັງທີ່ຊື່ວ່າສາທຸປີຂອງກະຕ່າຍເນາະ ເປັນໜັງເລື່ອງທຳອິດຂອງສອນດາລາ.